ມາທຸກຄົນ, ມື້ນີ້ກັບມາຮຽນຮູ້ກ່ຽວກັບ WordPress ຕາມເຄີຍ. ໃນທີ່ນີ້ ມື້ນີ້ເຮົາຈະຮຽນຮູ້ກ່ຽວກັບ theme ແລະກໍ Customize theme ແລ້ວເຮົາກໍຈະ create ເມນູ. ເຮົາເບິ່ງວ່າເຮົາຊິເຮັດແນວໃດ Customize theme ແລະກໍ create ເມນູຢູ່ໃນ WordPress ມັນແມ່ນແນວໃດ. ກ່ອນອື່ນໝົດ ຂໍໃຫ້ທຸກຄົນເຂົ້າໄປໃນ WordPress ເວັບໄຊ WordPress org org ນີ້ເຂົ້າມາ extend ແລ້ວກໍເຂົ້າມາ theme ນີ້. ໃນ theme ນີ້ ປັດຈຸບັນທີ່ມື້ເຮົາກຳລັງອັດຄລິບນີ້ ໃນ 2026 ນີ້ ມີ WordPress ມີ theme ຢູ່ປະມານ 14,000 ກວ່າ theme ທີ່ເຮົາສາມາດເລືອກໃຊ້ໄດ້ຕາມໃຈເລີຍເນາະ. ວ່າ WordPress ເຮົາມີແບບໃດທີ່ຕົງຕາມວຽກເຮົາ ແລະ ສິ່ງທີ່ເຮົາຕ້ອງການ ເຮົາສາມາດເລືອກເອົາເນາະ. ເຮົາກໍມີທັງເປັນ latest ເປັນທັງເປັນ community ເບິ່ງວ່າເຮົາມັກແບບໃດ ເຮົາຈະຂາຍຫຍັງ ຢາກສ້າງເວັບໄຊກ່ຽວກັບຫຍັງ ເຮົາສາມາດເລືອກຢູ່ໃນນີ້ເນາະ. ແລ້ວວ່າຈະໄປກ່ຽວກັບນີ້ commercial ເນາະ ເຮົາຈະເຮັດກ່ຽວກັບຫຍັງ ຈະມີໃນນີ້ເບິດເລີຍ. ແລ້ວເຮົາກໍເຊື່ອວ່າມັນກໍຈະເປັນປະໂຫຍດໃຫ້ກັບທຸກຄົນທີ່ສ້າງ ເຮົາບໍ່ຈຳເປັນຈະຕ້ອງໄປສ້າງໃໝ່ເຮັດຫຍັງ ໃນເມື່ອມັນມີຢູ່ແລ້ວ. ໂອເຄ ເຮົາຈະມາຮຽນຮູ້ກ່ຽວກັບການສ້າງ WordPress ຂອງເຮົາ. ກ່ອນອື່ນໝົດ ເພາະວ່າເວັບໄຊຂອງພວກເຮົາຢູ່ Customize ຢູ່ໄວ້ຢູ່ໃນ Local ເຮົາຈຳເປັນຈະຕ້ອງເປີດໂປຣແກຣມ XAMPP ນີ້ຂຶ້ນມາ. ນີ້ຂອງເຮົາກໍຄື 98080 ເນາະ ເຮົາ Localhost ຂອງເຮົາແມ່ນ Asian Shop ເນາະ. ແລ້ວເຮົາຈະມາເລີ່ມແລກເດີມທີ ເຮົາກໍເຂົ້າມາກ່ອນເນາະ ເພື່ອເຂົ້າມາຕັ້ງຄ່າ Setting ມັນ. ແລ້ວເຂົ້າມາຈະມີຄຳວ່າ Appearance Theme ນີ້ເນາະ. ໃນ Theme ນີ້ເຮົາກໍຈະໄດ້ລໍຖ້າໜ້ອຍໜຶ່ງ. WordPress ຂອງເຮົາ 6.9 ມິນ ຢູ່ໃນນີ້ແມ່ນ WordPress ທີ່ເຮົາໂຫຼດມາແລ້ວເນາະ. ມັນຈະມີນີ້ ມັນຈະຂຶ້ນຢູ່ເນາະ Astra Mega Mart ເນາະ. ເປົ້າໝາຍຂອງເຮົາແມ່ນຢາກສ້າງເວັບໄຊຕົວນີ້. ຕົວນີ້ເພິ່ນແມ່ນແນະນຳວ່າໃຫ້ໃຊ້ຕົວນີ້ ມັນ Customize ໄດ້ຫຼາຍເນາະ. ຕົວນີ້ເຮົາກໍໄດ້ເຮັດຜ່ານມາແລ້ວເນາະ. ໃນທີ່ນີ້ເຮົາຈະມາຮູ້ວ່າການ Customize ນຳເຮົາແນວໃດ. ການເລືອກເພີ່ມ WordPress ເຮົາຈະ Add ຢູ່ນີ້ກໍໄດ້ ຫຼື Add ຢູ່ນີ້ກໍໄດ້ ທັງສອງບ່ອນ ແລ້ວລ້ວນແລ້ວແຕ່ຄືກັນເນາະ. Add Theme Theme ມັນກໍຄ້າຍໆກັບທີ່ເຮົາ search ໃນເມື່ອກີ້ ຢູ່ທີ່ເຮົາເຂົ້າໄປເວັບໄຊຂອງ WordPress org ຫັ້ນ. Theme ມີຫຼວງຫຼາຍ ແລ້ວກໍມະຫາສານເນາະ. ເຮົາສາມາດເລືອກຊື່ ແລ້ວເຮົາກໍດາວໂຫຼດມາໄດ້ເລີຍ. ແຕ່ໃນທີ່ນີ້ເຮົາກໍຊິກັບໄປຄືຕົວເກົ່າເຮົາເນາະ ເຮົາຊິມາ Customize ເຮົາ ຫຼັງຈາກທີ່ເຮົາເລືອກ Theme ແລ້ວ ສົມມຸດເນາະ ເຮົາເອົາ Theme ຕົວນີ້ Theme ຖ້າຫາກວ່າເຮົາກົດເອົາເນາະ ມັນຈະຂຶ້ນ Activate ຂໍມາຈະຊ້າແດ່ໜ້ອຍໜຶ່ງ. ຫຼັງຈາກເຮົາເລືອກເຂົ້າແລ້ວ ເຮົາກໍຈະມາເບິ່ງໜ້າຕາຂອງເຮົາ. ເມື່ອກີ້ຂອງເຮົາເປັນສີທຳມະດາເນາະ ເຮົາກໍມາເຂົ້າ Localhost ຄືເກົ່າເນາະ Localhost 8080 ນີ້ເນາະ. WordPress ເຮົາກໍຈະປ່ຽນໄປ ເວັບໄຊຂອງເຮົາຈະປ່ຽນໄປເປັນສີຂຽວ ເພາະວ່າເຮົາເປົ້າໝາຍຈະສ້າງເປັນເວັບໄຊນີ້. ອັນນີ້ເອີ້ນວ່າ Create Menu ມັນເນາະ ເຮົາຈະຮຽນໃນຕອນຕໍ່ໄປເນາະ ໃນອີກບຶດໜຶ່ງເນາະ ເຮົາຈະເຂົ້າມາເນາະ. ຫຼັງຈາກທີ່ເຮົາເຂົ້າມາໄດ້ແລ້ວເນາະ ເຮົາຈະສາມາດມາ Customize ໄດ້ຄືກັນເນາະ. ແຕ່ເຮົາຂໍຍົກຕົວຢ່າງຕົວນີ້ໃຫ້ເບິ່ງເນາະ ເພາະວ່າມັນເປັນ Theme ທີ່ Customize ໄດ້ຫຼາຍ. ເຮົາມາເຂົ້າ Customize ໃນ Customize ນີ້ເນາະ ໃນ WordPress Astra ນີ້ເນາະ ເຮົາຈະເຮັດໄດ້ຕາມໃຈເຮົາເລີຍເນາະ. ຢ່າງເຊັ່ນວ່າ Global ນີ້ເນາະ ເຮົາຈະ Tropical ນີ້ເນາະ ເຮົາຈະເລືອກ Font ເລືອກສີໄດ້ເລີຍ ເຮົາຢາກໃສ່ສີໃດ. ຕອນນີ້ມັນເປັນ Style Default ເຮົາຢາກໃສ່ນີ້ ໃຫ້ມັນອອກສີຟ້າໆບໍ ຫຼືວ່າມັກໂຫດໆກໍດຳໄປເລີຍຫັ້ນນະ. ເຮົາກໍອັນນີ້ Customize ໄດ້ໝົດເນາະ ເຮົາເລືອກໄດ້ຕາມໃຈ. Container ເຮົານີ້ເປັນ Normal ບໍ ເຮົາຈະເປັນ Narrow ເຮົາຢາກໃຫ້ມັນຍາວອອກມາບໍ ເຮົາສາມາດ Customize ໄດ້ເກືອບວ່າສົມບູນເບິດເລີຍ. ແມ້ກະທັ່ງປຸ່ມ Button ຂອງເຮົາ ເຮົາຢາກໃຫ້ມັນເປັນແນວໃດ ເຮົາເລືອກໄດ້ເນາະ. ເຮົາສາມາດ ເຮົາກຳນົດໄດ້ເອງເລີຍວ່າເຮົາມັກແບບໃດ. Header ເດ Header ຂອງເຮົາ ຢ່າງເຊັ່ນວ່າ ໂລໂກ້ນີ້ ເຮົາຢາກເອົາມາໄວ້ທາງກາງນີ້ເນາະ ເຮົາປັບໄດ້ ແກ້ໄຂໄດ້. ຕາມໃຈທີ່ເຮົາຕ້ອງການ. ສະໄລໂລໂກ້ ເຮົາກໍເບິ່ງເນາະ ໃຫ້ມັນເໝາະສົມກັບຂອງເຮົາ. ໂພສໄທນີ້ ແລ້ວເຮົາກໍວ່າຈະເປັນຊິງເກິລໂພສບໍ ເຮົາຈະມັກແບບໃດ ນີ້ກະໄດ້ໝົດຄືກັນເນາະ. ເຈເນີຣອລເດ ເຈເນີຣອລ ສະໄລບາ ສະກໍ ທູ ທັອບ ນີ້ເນາະ ແບັກທູ ເອດິເຕີ ເຮົາຈະຮຽນໃນໂຕຕໍ່ໄປ. ຟຸດເຕີ ເປັນພວກທີ່ວ່າເຮົາຕ້ອງການດີໄຊ ເພື່ອເຮົາຈະໃສ່ລິຂະສິດບໍ ຂຽນໃສ່ວ່າອັນນັ້ນອັນນີ້ ລິຂະສິດອັນນີ້ ຂອບອັນນັ້ນອັນນີ້ຫັ້ນນາ ປະມານນີ້ ຈະສາມາດໃສ່ໄດ້. ອັນນີ້ເຮົາຈະຂ້າມໄປກ່ອນ ວູຄອມເມີດ ເປັນຮຽນໃນໂຕຕໍ່ໄປ. ນີ້ກໍເປັນພວກວິດເກັດ ນີ້ກໍຄືກັນ ວິດເກັດ ເຮົາຈະເອົາມາໃຊ້ຄັສຕອມໄມໄດ້ຕາມໃຈເຮົາເນາະ ເຮົາຈະ ແລະ ໂຕນີ້ເປັນສ່ວນແຖມຂອງມາ ແຕ່ໂອເຄ ເຮົາຈະມາປັບ ເຮົາຈະເຂົ້າມາສູ່ເມນູ ເມນູເນາະ. ເມນູໂຕນີ້ ເຮົາຈະຢູ່ໃນທີ່ນີ້ ເຮົາມີເພຈເນາະ Asia Shop Tutor Add Item ນີ້ ໂຕນີ້ແມ່ນປຸ່ມໂຮມທີ່ເຮົາເອົາມາໃຊ້ຫັ້ນເນາະ ເຮົາມາກຳນົດວ່າເຮົາຕ້ອງການແບບໃດ ເຮົາສາມາດເລືອກໄດ້ເນາະ Asian Shop Tutor ເມື່ອກ່ອນນີ້ເຮົາເພີ່ມເມນູ ເມື່ອກີ້ມັນມີສາຍຫຼາຍໂຕ ສົມມຸດວ່າເຮົາຕັດອອກໃຫ້ມັນເຫຼືອ ຕັດປຸ່ມໂຮມອອກ ຕັດປຸ່ມໂຮມອອກ ບໍ່ຜິດ ແອັດເນາະ ເພິ່ນກໍຈະເຊບໃຫ້ເຮົາເນາະ ເມື່ອກີ້ມັນມີສາມໂຕ ມັນກໍຫຍັບລົງເຂົ້າມາເນາະ ຫຼືເຮົາຈະເພີ່ມອອກ ເດ Primary ເນາະ ເຮົາເອົາມາໄວ້ນີ້ Second Menu Off Canvas Menu Lock Menu Footer Menu ເຮົາຕ້ອງການໄປທາງໃດ ເຮົາສາມາດແກ້ໄຂໄດ້ເບິດເລີຍ. ເຮົາສາມາດເລືອກໄດ້ເນາະ ອັນນີ້ກໍຄືເມນູທີ່ເຮົາສາມາດປັບ ແລ້ວກໍແກ້ໄຂໄດ້ທີ່ວ່າຢູ່ໃນນີ້ເນາະ ເຮົາຈະເຫັນມັນຂຶ້ນມາຢູ່ນີ້ ເຮົາຕ້ອງການໃຫ້ມີຄາດ ເຮົາຈະມີນະ Membership ມີຫຍັງຕ່າງໆນີ້ ເຮົາຈະສາມາດແກ້ໄຂ ຄັສຕອມໄມໄດ້. ຕົວນີ້ຄືແມ່ນ Workspace ເນາະ ເຈົ້າ ຈົບເນາະ ສຳລັບອັນນີ້ກໍຄືການຄຣີເອດເມນູ ທີ່ເຮົາໄດ້ຮູ້ມື້ນີ້ ກ່ຽວກັບວ່າທີມແມ່ນຫຍັງ.